ພິທີລົງນາມເຊັນບົດບັນທຶກຊ່ວຍຈຳການຮ່ວມມືລະຫວ່າງຄະນະກຳມະການອົງການປົກຄອງແຂວງອັດຕະປື ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະກຳມະການປະຊາຊົນນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 31 ມີນາ 2026 ທີ່ຫ້ອງວ່າການປົກຄອງແຂວງອັດຕະປື. ຝ່າຍແຂວງອັດຕະປືມີສະຫາຍ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງອັດຕະປື ພ້ອມຄະນະພັກຄະນະນຳຂອງແຂວງ ແລະ ຝ່າຍນະຄອນດານັງ ມີສະຫາຍ ເລ ງອກກວາງ ກຳມະການສູນກາງພັກຄອມມູນິດຫວຽດນາມ, ເລຂາພັກແຂວງນະຄອນດານັງ ພ້ອມຄະນະພັກຄະນະນຳທັງສອງຝ່າຍເຂົ້າຮ່ວມ. ຕາງໜ້າຝ່າຍແຂວງອັດຕະປືລົງນາມໂດຍທ່ານ ສຸລິວົງ ອະໄພວົງ ຮອງປະທານຄະນະກຳມະການປົກຄອງແຂວງອັດຕະປື ແລະ ຝ່າຍນະຄອນດານັງລົງນາມໂດຍສະຫາຍ ຟານ ທາຍບິງ ຄະນະປະຈຳພັກນະຄອນ, ຮອງປະທານຄະນະກຳມະການປະຊາຊົນນະຄອນດານັງ ໂດຍສ່ອງໜ້າຄະນະຜູ້ແທນທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ບົດບັນທຶກການຮ່ວມມືລະຫວ່າງແຂວງອັດຕະປື ແລະ ນະຄອນດານັງຄັ້ງນີ້ມີເນື້ອໃນສຳຄັນວ່າ ຄະນະກຳມະການປະຊາຊົນນະຄອນດານັງໃຫ້ຄຳໝັ້ນສັນຍາວ່າຈະສືບຕໍ່ໃຫ້ຄວາມສົນໃຈ ແລະ ໃຫ້ບຸລິມະສິດໃນການຊ່ວຍເຫຼືອຮອບດ້ານ, ປະກອບສ່ວນເຂົ້າໃນການຊຸກຍູ້ພັດທະນາເສດຖະກິດສັງຄົມຂອງແຂວງອັດຕະປື ໃນໄລຍະປີ 2026 ຫາປີ 2030. ສອງຝ່າຍເປັນເອກະພາບສຸມໃສ່ຊຸກຍູ້ການຮ່ວມມືໃນດ້ານເສດຖະກິດ, ການຄ້າ, ການທ່ອງທ່ຽວ, ການລົງທຶນ, ການຂົນສົ່ງ, ພະລັງງານ, ພະລັງງານທົດແທນ, ຊົນລະປະທານ, ກະສິກຳ ແລະ ປ່າໄມ້, ຮ່ວມມືໃນຂົງເຂດແຮງງານ, ການຈ້າງງານ ແລະ ຫັນປ່ຽນເປັນດິຈິຕອນ, ໂຄສະນາຮຽກຮ້ອງດຶງດູດນັກລົງທຶນ, ວິສາຫະກິດ, ນັກທ່ອງທ່ຽວຂອງຫວຽດນາມ ແລະ ຂອງນະຄອນດານັງມາຍັງແຂວງອັດຕະປື ໃຫ້ນັບມື້ນັບຫຼາຍຂຶ້ນ. ສອງຝ່າຍເປັນເອກະພາບເພີ່ມທະວີຍູ້ແຮງພັດທະນາໂຄສະນາຜະລິດຕະພັນທ້ອງຖິ່ນຂອງກັນແລະກັນໃນງານຕະຫຼາດນັດ ແລະ ງານວາງສະແດງສິນຄ້າ ເພື່ອສົ່ງເສີມການແລກປ່ຽນສິນຄ້າ ແລະ ການຄ້າລະຫວ່າງຂອງສອງທ້ອງຖິ່ນ. ຄະນະກຳມະການປົກຄອງແຂວງອັດຕະປືເປັນເອກະພາບສ້າງເງື່ອນໄຂອຳນວຍຄວາມສະດວກໃຫ້ການສະໜັບສະໜູນຊ່ວຍເຫຼືອວິສາຫະກິດ, ນັກລົງທຶນ ແລະ ພົນລະເມືອງຂອງນະຄອນດານັງທີ່ກຳລັງລົງທຶນ, ດຳເນີນທຸລະກິດ ແລະ ອາໄສຢູ່ໃນເຂດອັດຕະປືຕາມລະບຽບການ. ສອງຝ່າຍຕົກລົງເຫັນດີເປັນເອກະພາບເພີ່ມທະວີການຮ່ວມມືຮອບດ້ານໃນຂົງເຂດການສຶກສາ ແລະ ການບຳລຸງສ້າງ, ລວມທັງການບຳລຸງສ້າງໄລຍະຍາວ, ໄລຍະສັ້ນ, ການສະໜັບສະໜູນນັກສຶກສາ ແລະ ແຕ່ງຕັ້ງຄູສອນໃນແຕ່ລະປີບົນພື້ນຖານດັ່ງກ່າວນັ້ນ. ຄະນະກຳມະການປະຊາຊົນນະຄອນດານັງເປັນເອກະພາບຮັບ ແລະ ສະໜອງທຶນການສຶກສາ 100 ສ່ວນຮ້ອຍໃຫ້ແກ່ພະນັກງານ ແລະ ນັກຮຽນຂອງແຂວງອັດຕະປື ມາສຶກສາຮ່ຳຮຽນຢູ່ມະຫາວິທະຍາໄລ ແລະ ວິທະຍາໄລຕ່າງໆໃນນະຄອນດານັງ ບົນພື້ນຖານຕົວເລກຄາດໝາຍການບຳລຸງສ້າງ ແລະ ຄວາມສາມາດດຸ່ນດ່ຽງງົບປະມານແຕ່ລະປີຂອງນະຄອນດານັງ. ຈາກນັ້ນຍັງໄດ້ມີພິທີເຊັນບົດບັນທຶກຊ່ວຍຈຳການຮ່ວມມືລະຫວ່າງອົງການແນວລາວສ້າງຊາດແຂວງອັດຕະປື ແລະ ແນວໂຮມປະເທດຊາດຫວຽດນາມນະຄອນດານັງສະເພາະນຳກັນອີກ. ໂອກາດດັ່ງກ່າວ ສະຫາຍ ເລ ງອກກວາງ ກຳມະການສູນກາງພັກຄອມມູນິດຫວຽດນາມ, ເລຂາພັກແຂວງນະຄອນດານັງ ຍັງໄດ້ອວຍພອນເນື່ອງໃນໂອກາດສະເຫຼີມສະຫຼອງປີໃໝ່ລາວ ພ.ສ. 2569 ເຊິ່ງໄດ້ສະແດງຄວາມຍິນດີ ແລະ ອວຍພອນອັນຈິງໃຈຕໍ່ຄະນະນຳແຂວງອັດຕະປື, ພ້ອມອວຍພອນໃຫ້ປະຊາຊົນລາວຊາວແຂວງອັດຕະປືມີສຸຂະພາບແຂງແຮງ, ປະສົບຄວາມສຳເລັດ ແລະ ມີຄວາມຈະເລີນຮຸ່ງເຮືອງໃນທຸກດ້ານ ໃນປີໃໝ່ທີ່ກຳລັງຈະມາເຖິງນີ້. ໃນໄລຍະຜ່ານມາ, ຄວາມສຳພັນອັນດີງາມ, ການຮ່ວມມືທີ່ແໜ້ນແຟ້ນລະຫວ່າງນະຄອນດານັງກັບແຂວງອັດຕະປື ເຊິ່ງມີການພັດທະນາຢ່າງຕໍ່ເນື່ອງໃນຫຼາຍດ້ານ, ບໍ່ວ່າຈະເປັນດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການແລກປ່ຽນວັດທະນະທຳ. ສະຫາຍ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງອັດຕະປື ກໍໄດ້ກ່າວສະແດງຄວາມຂອບໃຈ ແລະ ຂໍອວຍພອນໄຊອັນປະເສີດ ມາຍັງສະຫາຍເລຂາພັກແຂວງນະຄອນດານັງ ພ້ອມດ້ວຍບັນດາຄະນະນຳທຸກຂັ້ນ ແລະ ປະຊາຊົນບັນດາເຜົ່ານະຄອນດານັງ ຈົ່ງມີແຕ່ຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ອວຍພອນແດ່ສາຍພົວພັນມິດຕະພາບການຮ່ວມມືຮອບດ້ານລະຫວ່າງສອງຝ່າຍ ນັບມື້ກ້າວເຂົ້າສູ່ລວງເລິກ ແລະ ແໜ້ນແຟ້ນຂຶ້ນກວ່າເກົ່າ. ໂອກາດດຽວກັນນີ້, ທາງນະຄອນດານັງຍັງໄດ້ມອບເງິນຊ່ວຍເຫຼືອໃຫ້ແຂວງອັດຕະປືຈຳນວນ 500 ລ້ານດົງ.